ເລີຍ ເວົ້າຫຍັງມັນຊິບໍ່ໄວ. ຂໍ້ 3 ອາຈານ ຄຳຕອບລະ ຄຳຕອບໂຕອາຈານຂຽນ ອາຈານຄືບໍ່ຂຽນໃສ່ ກໍຕອບຄຳຖາມໄປແລ້ວມັນລືມ ເຫັນບໍ່? ມັນເຄີຍເປັນເດີ. ມື້ນັ້ນລູກຖາມອາຈານ ອາຈານເອົາຂໍ້ 1 ວ່າ ແລ້ວບັດນີ້ອາຈານບໍ່ເຂົ້າໃຈ ແລ້ວເວົ້າວ່າ ອາຈານເອົາຂໍ້ 1 ວ່າອາຈານ ແລ້ວບັດນີ້ຕອບຄຳຖາມບໍ່ຮູ້. ເພາະຍັງບໍ່ທັນລ້າງໜ້າແມ່. ມາແລ້ວ ເອົາແອບແລ້ວ. ເຮົາຍັງບໍ່ທັນລ້າງໜ້າຫຍັງວະ? ລ້າງໄປລ້າງກ່ອນ. ໂອ້ 9 ໂມງ 10 ໂມງຫັ້ນລະ. ເຮົາຍັງບໍ່ທັນລ້າງໜ້າ. ລ້າງແລ້ວ ທ້ອງພໍ່. ໃຫ້ມັນເຂົ້າໃຈ ແບບມັນໃຫ້ວ່າລູກເວົ້າໄວ ເຂົ້າໃຈ ກໍເລີຍເປັນຈັ່ງຊີ້.